ການຫາເງິນບາງຄົນກໍຈະເປັນເລື່ອງງ່າຍໆ ແຕ່ບາງຄົນກໍອາດຈະຫຍຸ້ງຍາກລຳບາກເນາະ. ມື້ນີ້ມາແຕ່ສົ່ງເຄື່ອງໃຫ້ກັບລູກຄ້າຈາກບ້ານສີວິໄລເດີທຸກຄົນ ແລະ ສົມໆຈະມາຖ່າຍເສັ້ນທາງເນາະ ຈາກບ້ານສີວິໄລມາຫາບ້ານສົມໆ ແຕ່ວ່າບໍ່ທັນຮອດບ້ານຊ້ຳຄລິບນີ້ເນາະ ຝົນຕົກແຮງກໍເລີຍເຊົາຢຸດຖ່າຍ. ຊ່ວງນີ້ເປັນຝົນລິນນັ້ນເອງເນາະ ຄລິບນີ້ກໍລົງຕັ້ງແຕ່ຊ່ວງທີ່ຝົນລິນຫັ້ນລະທຸກຄົນ ສົມໆໄປສົ່ງໃຫ້. ບອກເລີຍວ່າມື້ນັ້ນປຽກທັງວັນເລີຍເນາະ ເພາະວ່າແລ່ນສົ່ງລູກຄ້າທັງນັ້ນທັງນີ້ແດ່ ແລະ ລູກຄ້າບາງຄົນ ສົມໆກໍຕ້ອງຂໍໂທດນຳເດີ ເພາະວ່າໄປສົ່ງໃຫ້ບໍ່ໄດ້ເນາະ ບາງທີເສັ້ນທາງມັນຫຍຸ້ງມັນຍາກ ແລ້ວມັນໄກຫຼາຍ ທີ່ກໍບໍ່ໄດ້ໄປໃຫ້ເດີລູກຄ້າເດີເນາະ. ແລະ ຊ່ວງນີ້ລູກຄ້າທາງບ້ານໂຄກເນາະ ທີ່ສັ່ງມາກໍລໍກ່ອນເດີທຸກຄົນເດີ ລໍກ່ອນ ໃຈເຢັນໆ ໃຫ້ທາງມັນແຫ້ງອີກຈັກໜ້ອຍກ່ອນເນາະ ເພາະວ່າຝົນເພິ່ງຫາກະເຊົາມື້ໜຶ່ງສອງມື້ເອງ ໃຫ້ຖະໜົນມັນແຫ້ງແດ່ ພໍມັນຈະໄປມາງ່າຍ. ອີກຢ່າງສະພາບລົດຂອງສົມໆກໍບໍ່ຄ່ອຍດີນັ້ນເອງທຸກຄົນ ມັກເພງ່າຍກະດໍ ແລະ ກໍຢາກໃຫ້ທຸກຄົນເພີ່ມຄວາມລະມັດລະວັງ ທີ່ສົມໆຖ່າຍເສັ້ນທາງໃຫ້ເບິ່ງນີ້ຄືຫຍັງ ກໍຄືຢາກໃຫ້ເຫັນເສັ້ນທາງເນາະ ວ່າມັນມີແຕ່ຂຸມມີແຕ່ອີ່ຫຍັງຫັ້ນນະ ຍາມນີ້ມັນພັງເພ. ຊ່ວງຫາກະເຮັດບໍ່ພໍບໍ່ກີ່ເດືອນເອງ ຖະໜົນນີ້ກໍຢາກໃຫ້ທຸກຄົນລະມັດລະວັງ ເພາະສົມໆເອງຜູ້ຖ່າຍນີ້ກໍລະມັດລະວັງເຊັ່ນດຽວກັນ ເວລາໄປທຸກຄົນ ຂະໜາດເຮົາໄປຕະຫຼອດໄດ໋ ບາງທີນະເຮົາຍັງລືມເລີຍວ່າໃນໝ່ອງຫັ້ນໝ່ອງນີ້ມັນມີຂຸມຫັ້ນນະທຸກຄົນ. ເພາະສະນັ້ນເນາະ ກະລົດການຂັບຂີ່ໄວ ແລ້ວກະອີກຢ່າງໜຶ່ງ ໂດຍສະເພາະແມ່ນກາງຄ່ຳກາງຄືນ ສົມໆກະ ຖ້າເຮົາບໍ່ຈຳເປັນອີ່ຫຼີ ເພາະວ່າຖະໜົນບ້ານເຮົາມັນພັງແຮງ ແລະ ມັນກະມີລົດໃຫຍ່ແດ່ ລົດໃຫຍ່ກໍຄືຫຼາຍແຮງ ບາງທີນະແບບຢ້ານບໍ່ທັນເຫັນກັນ ບາງທີເຮົາພັດຢາກຫຼົບເນາະ ຢາກຫຼີກຂຸມຫັ້ນນະ ປະສົບກັບລົດມາຈັ່ງຊີ້ນະ ມັນກໍອັນຕະລາຍມາກໆເລີຍທຸກຄົນເລີຍ. ບາງທີເນາະ ດີທີ່ເຮົາມີກະຈົກເນາະ ເຫັນແວ່ນຫັ້ນນະ ເຮົາໄດ້ແນມຫຼັງ ແຕ່ບາງທີນະ ເຮົາອາດຊິລືມ ຫຼືວ່າລົດບໍ່ມີແວ່ນຈັ່ງຊີ້ນະ ລົດບໍ່ມີກະຈົກເນາະ ລົດມໍເຕີໄຊນະ ເວົ້າສຳລັບລົດຈັກ ເບິ່ງກວ່າຂຸມນີ້ ອັນນີ້ໝ່ອງບ້ານຂອນແຕ້ເດີ ກາງບ້ານເລີຍນະທຸກຄົນ ເບິ່ງແດ່ ເບິ່ງແດ່ນີ້ ກາງຖະໜົນເລີຍນະ ເຮັດໃຫ້ແບບວ່າຫຼີກກັນລຳບາກເລີຍນະ ທັງລົດໃຫຍ່ລົດນ້ອຍ ແລະ ເວລາມັນສວນກັນມານະເນາະ ບາງທີບໍ່ທັນໄດ້ເຫັນນີ້ ໂອ້ ແລ້ວກໍເລາະມາເລື້ອຍໆ ທາງແຖວໜອງເປັດນີ້ກໍບໍ່ ອັນນີ້ເນາະ ກໍມີຂຸມຄືກັນ ມັນກໍຫ່າງໆແດ່ ອັນນີ້ກໍຊ່ວງເລີຍປ້ຳນ້ຳມັນມາຈັກໜ້ອຍເນາະ ນີ້ໆ ແຖວນີ້ນີ້ ສົມໆກະ ອັນທີ່ເຫັນໃນຄລິບນີ້ຖ່າຍນະ ມັນຈະຄືໄວໄດ໋ ທີ່ຈິງກໍບໍ່ໄດ້ໄວດອກນະທຸກຄົນ ສົມໆກໍຂັບຊ້າຢູ່ ບວກກັບຢາກຖ່າຍຄລິບນຳເດ້ເນາະ. ແລ້ວກໍລະມັດລະວັງ ເຮົາຕ້ອງມອງໄກຕະຫຼອດເລີຍແຫຼະເນາະ ມອງໃກ້ບໍ່ໄດ້ເດ້ ເບິ່ງນີ້ ເຫັນບໍ່ ມັນອັນຕະລາຍ ມັນເປັນກາງຖະໜົນເລີຍ ສ່ວນໃຫຍ່ອະ ກາງເນາະ ແລ້ວກໍແຖວແຄມໆຈັ່ງຊີ້ນະ ກາງກັບແຄມ ຖ້າຫາກວ່າລົດຈັກນີ້ກໍເນາະ ເຮົາກໍຂີ່ໄປນີ້ຕ້ອງແນມໄກ ແນມໃກ້ບໍ່ໄດ້ ມັນອັນຕະລາຍ. ສົມໆເຄີຍໂດນມາແລ້ວເນາະ ເຄີຍໂຕນມາແລ້ວ ຂຸມຈົນວ່າເຄື່ອງກະຈາຍເລີຍຕອນນັ້ນຫະ ແຕ່ວ່າຂຸມແບບນັ້ນມັນສັງເກດບໍ່ຄ່ອຍເຫັນ ແຕ່ວ່າຂຸມແບບນີ້ມັນເຫັນແຕ່ໄກຢູ່ດອກ ແບບຊີ້ຫັ້ນເນາະ. ແລ້ວມັນມີນ້ຳນຳ ບາງທີເຮົາກໍຊິແນມເຫັນອັນນີ້ ກະລະມັດລະວັງກັນຫັ້ນແຫຼະທຸກຄົນ ສົມໆກະເນາະ ເປັນຫ່ວງທຸກຄົນຄືກັນ ເພາະວ່າຫຍັງ ຫວ່າງເດືອນຫວ່າງກີ້ນີ້ເນາະ ບ້ານໃກ້ໆນີ້ແຫຼະ ບ້ານໃກ້ໆນີ້